ບາຍດີ. ໂດຍ ສະບາຍດີເດີ FC ບ່າວຕູນເນາະ ບ່າວນົງ ຈັດຂອງພີ່ນ້ອງເອີຍເນາະ ໃສ່ຖົງຢາງຊີບ. ຕອນນີ້ບ່າວນົງກະຈັດຂອງຢູ່ພີ່ນ້ອງເອີຍ. ແບ່ງໃຫ້ທາງບ່າວຕູນ. ໂດຍ ໂດຍ ຂອບໃຈຫຼາຍເດີ ທາງບ່າວນົງທີ່ເພິ່ນແບ່ງຂອງໃຫ້ເຮົາ ຊ່ວຍເຫຼືອ ບໍ່ມີຫຍັງ. ທີມງານເຮົາຊິໄປທາງໃດມື້ນີ້? ໄປບ້ານທົ່ງຫວາຍເດີພີ່ນ້ອງ. ບ້ານທົ່ງຫວາຍ. ໂດຍ. ທົ່ງຫວາຍ. ບ່າວເຈັບ ບ່າວເຈັບ ຈັບກອງ. ມີໝາກເຜັດອັນນີ້ ໂດຍ ໂດຍ ໝາກເຜັດ ຕຳແຈ່ວ. ຈັບກອງໃຫ້ແດ່ ຊິອອກກອງຢູ່ນີ້ ຊິຊ່ອຍອ້າຍອານົງ. ມີຫຍັງຊ່ອຍບໍ່ອ້າຍ? ມີຫຍັງ ບໍ່ມີຫຍັງດອກ ກຳລັງແພັກເຄື່ອງພີ່ນ້ອງ. ແພັກຂອງເດີພີ່ນ້ອງເອີຍ. ແພັກ ທາງອ້າຍບ່າວອານົງເພິ່ນມີນ້ຳຈິດນ້ຳໃຈແບ່ງໃຫ້ເຮົາ. ເອົາເກືອຖົງໜຶ່ງ ເກືອສອບໜຶ່ງ. ເກືອສອບໃຫຍ່ເລີຍ. ເອີ ເອົາເລີຍ. ເອົາເລີຍບໍ່? ໂດຍ. ແບ່ງປັນກັນ. ໂດຍ ໂດຍ. ມັນກະບໍ່ຫຼາຍ ທາງອ້າຍເພິ່ນຊື້. ໂດຍ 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 ນ້ອງຂອບໃຈຫຼາຍທີ່ອ້າຍແບ່ງປັນໃຫ້ນ້ອງເຊັ່ນກັນ. ນີ້ທີມງານເຮົາກຳລັງຊິເຮັດຖົງຊູຊີບພີ່ນ້ອງ. ຊູຊີບ. ຖົງຊູຊີບ. ແມ່ນໆ. ສ່ຳນີ້ກໍມັດເລີຍ. ມັດພໍໄດ້ແກະງ່າຍຫັ້ນນະ ເວລາເຮົາອັນນັ້ນ ມັດ ມັນຢາກໜັກເນາະ. ບໍ່ຫຼາຍດອກ ປະມານຫ້າ ພໍໃສ່ລົດມາປ່ຽນ ມາປ່ຽນ ຊື້ເຄື່ອງນີ້ເດ້ ໃສ່ບໍ່ຫຼາຍພີ່ນ້ອງ ເຮົາບໍ່ມີລົດ ໃສ່ຊ້ຳ. ຊື້ແມ່ກໍເອົາໄປນຳເພິ່ນແດ່. ໂດຍ ໂດຍ. ເລີຍຍັງບໍ່ໃສ່ນະ. ໃສ່ບໍ່ເກືອ. ເກືອນະ. ໃສ່ເລີຍ. ຖົງນ້ອງຍັງຖົງໜຶ່ງເນາະ ຢູ່ຫັ້ນນະ. ໂດຍ. ແຈກໃຫ້ນ້ອງດື່ມມື້ວານນະ. ໃຫ້ບ່າວຕູນໄປແຈກເຮືອນຫຼັງນັ້ນເດີຕູນນະ. ເຮືອນຫຼັງໃດ? ເຮືອນທີ່ອ້າຍອານົງນັດໃຫ້ນະ. ຢູ່ທົ່ງຫວາຍຫວາ? ບໍ່ ບໍ່. ຢູ່ບ້ານນາລິງ. ແມ່ນ. ໄດ້ ໄດ້ ໄດ້. ອັນນັ້ນຄອບຄົວນີ້ເດ້ ໂຕເຮົາຖ່າຍຄລິບຊ່ວງນັ້ນນະ ເຮົາແຈກເຄື່ອງ ເຮົາຊື້ແຄມຫັ້ນນະ ຈື່ຢູ່ບໍ່? ອໍ. ແມ່ນ. ຄົນອີຫຍັງກໍ ຊື່ຈັ່ງໃດລະ ລູກລາວ? ໄດ້ແລ້ວ. ແມ່ນ ໂອເຄ ໄດ້ລະ ສີ່ຖົງ. ແມ່ນຢູ່ເນາະ. ຍັງຫຼາຍ ຍັງຫຼາຍ. ສີ່ຖົງໄດ້ບໍ່? ແມ່ນ ພໍແລ້ວ. ຫຼາຍເນາະ. ບໍ່ຫຼາຍດອກ. ຫຼາຍແລ້ວສ່ຳນີ້. ແບ່ງປັນ. ແບ່ງປັນ. ຂອບໃຈ. ແມ່ນ ທາງບ່າວອານົງທີ່ແບ່ງເຄື່ອງແບ່ງຂອງໃຫ້ບ່າວຕູນ. ແມ່ນ. ຄືໄປແຈກກັນແລ້ວກໍໄປນຳກັນນະເນາະ. ໄປນຳກັນນະ. ໄປລົດອ້າຍຕີທອງເພິ່ນ ໃສ່ນຳເພິ່ນ ສ່ວນເພາະວ່າເພິ່ນມາເຮັດພາລະກິດຢູ່ພາກໃຕ້ເຮົານີ້ແຫຼະ ກໍຊິກອງເຮົານີ້ແຫຼະເນາະ. ໄປພຸ້ນ ໄປສະບາຍດີເພິ່ນກໍໄດ້. ໄປສະບາຍດີເພິ່ນ. ເພິ່ນກໍພັກຜ່ອນຢູ່ ດຽວຈັກໜ້ອຍກໍຊິອອກເດີນທາງຕໍ່. ສະບາຍດີ. ໂດຍ ສະບາຍດີ. ນີ້ ສະບາຍດີເດີ. ຊິອອກໄປເລີຍບໍ່ອ້າຍ ຫຼືວ່າຍັງຊິນັ່ງຕໍ່ອີກ? ອອກເລີຍແຫຼະ. ຊິອອກເລີຍເນາະ. ແລ້ວແລ້ວບໍ່? ແລ້ວ ແລ້ວ ແລ້ວ. ແລ້ວ ແລ້ວ. ໂອເຄ ເນາະ. ສະບາຍດີ. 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 ມາເຮັດຫຍັງນີ້ ບ່າວນົງ? ມາເຮັດຫຍັງນີ້? ຊື້ໝາກໂມ. ໂອ້ ຊື້ໝາກໂມພີ່ນ້ອງເອີຍ. ໃສເດ້? ນາງເອີຍ. ບໍ່ຂາຍບໍ່ນໍ ແມ່ຄ້າເອີຍ? ສະບາຍດີ. ສະບາຍດີທຸກຄົນ ຕອນນີ້ກະເຮົາກັບທີມງານກະມາຊື້ໝາກໂມພີ່ນ້ອງເອີຍ ມາຊື້ໝາກໂມບໍ່ ແລ້ວກະໝາກໂມ ໝາກເທົ່າໃດລູກ? ແວະມາຊື້ໝາກໂມແຄມທາງພີ່ນ້ອງເອີຍ. ເທົ່າໃດ ເທົ່າໃດ ເທົ່າໃດ? ປັບຕົວໃຫຍ່ເດ້ນະ. ໃຫຍ່ 20 ອັນໃຫຍ່ 30 ບໍ່ເອົາອັນໃຫຍ່ເດີ ຊະເຮົາ. ເອົາມາໃຫຍ່. ຕົວນ້ອຍ 30 ບໍ່? ອັນນີ້ 30 ທາງນ້ອຍນະ 20 ເອົາມາ 30 20 ບໍ່ນີ້? 30 30 ໜ່ວຍ 30 ບໍ່? 25 ໄດ້ບໍ່ເນາະ? ໄດ້ແຕ່ 30 ນະ. 40 ໄດ້ບໍ່? ແມ່ຄ້ານ້ອຍຂາຍໝາກໂມພີ່ນ້ອງເອີຍ. 40 ໄດ້ບໍ່? ຂາຍບໍ່? ຢູ່ແຄມທາງພີ່ນ້ອງ ຢູ່ບ້ານກະປື ເມືອງທ່າແຕງ ແຂວງເຊກອງເຮົານີ້ແຫຼະພີ່ນ້ອງເອີຍ. 20 ໝົດນີ້. ເອົາມາ 30 ດີກວ່າ. ໃຫຍ່ເດ້. ນະ ສີ່ໜ່ວຍພໍ. ໃສ່ຖົງ ໃສ່ຖົງ ໃສ່ຖົງ. ຖືນີ້ບໍ່? ໃສ່ຖົງລູກຫຼະ. ຊ່ອຍນ້ອງແດ່ເຈັບ. ຈະປູກເອງບໍ່ລູກ? ຊື້ນຳເຂົາ. ໂອ້ ຂາຍເອົາກຳໄລບໍ່ເນາະ? ເປັນເນາະ ນ້ອຍໆກໍເປັນ ຂາຍເຄື່ອງຂາຍຂອງເລີຍ. ສະຫຼາດເດ້. ເປັນເທົ່າໃດລູກ? ແສນຊາວ ໄວນະ. ໂອ້ ຢ່າເລີຍ ແບບບໍ່ໄດ້ຄິດໄລ່ເລີຍ. ແທ້ 120,000 120,000 ກີບ. 120 ໂອເຄເນາະນາງເນາະ. ເອົາ ໄປ ເດີນທາງຕໍ່ພີ່ນ້ອງເອີຍ ໄປເບິ່ງຕີນເສົາຢູ່ພຸ້ນພີ່ນ້ອງ ໄປເບິ່ງຕີນເສົາ ແລ້ວໄປເບິ່ງສັງກະສີພີ່ນ້ອງ. ຊື້ສັງກະສີນຳບໍ່? ແມ່ນ ມີຄົນຢູ່ນີ້ບໍ່? ທຸກຄົນເອີຍ ຕອນນີ້ທີມງານ ແລ້ວກະອ້າຍບ່າວຕຽງທອງກໍມາຮອດບ່ອນເພິ່ນຂາຍເສົາແລ້ວພີ່ນ້ອງເອີຍ. ມີແຕ່ວ່າຊິຖາມຊື້ນຳເພິ່ນເລີຍ ກະໃຫ້ອ້າຍບ່າວຕຽງທອງເພິ່ນຖາມຊື້ພີ່ນ້ອງ. ພີ່ນ້ອງເອີຍ ເສົານີ້ມັນນ້ອຍຂະໜາດ ມັນນ້ອຍ ມັນຢາກນ້ອຍຂະໜາດໃນເສົາ. 52 ອັນນີ້ເນາະ. ນີ້ ໂຕນີ້ເພິ່ນກຳລັງເຮັດຢູ່ພີ່ນ້ອງ. ເສົາເພິ່ນກະບໍ່ໃຫຍ່ປານໃດດອກ ຍັງບໍ່ທັນໄດ້ແກະ. ຂະໜາດ 15 ເດ້. ເພາະວ່າເສົາ ລຸກຢູ່ ແຕ່ເຮົາຈະໄດ້ສ່ຳນີ້ມັນໃຫຍ່. ເສົາເທົ່າໃດກະ? 70. ເອົາໂຕນີ້ເລີຍບໍ່? ເສົາ 400,000 420,000. ເອົາມາຫົກເສົາ. ເຂົາວ່າເກົ້າເສົາ. ບໍ່ໄດ້ຖ່າຍຕິ? ເຂົາວ່າຫົກເສົາ. ຮະ? ຕັດຄລິບບໍ່? ໃຫ້ເຂົາວ່າພໍແລ້ວ ເພາະວ່າບໍ່ໄດ້ອອກກ້ອງ. ໄມ້ລາວກະມັນບໍ່ໃຫຍ່ບໍ່ຍາວນະ ເກົ້າເສົາມັນກະມັນບໍ່ແໜ້ນດອກ ແຕ່ວ່າຫົກເສົານີ້ກະມັນເປັນ ພີ່ນ້ອງເອີຍ ຢູ່ນີ້ເພິ່ນເຮັດຫຼາຍຢ່າງພີ່ນ້ອງ ມັນມີດິນບລັອກ ມີຫຼາຍຢ່າງພີ່ນ້ອງເອີຍ. ມີເສົາ ເສົານ້ອຍ ເສົາໃຫຍ່ ເສົາຍາວ ເສົາສັ້ນພີ່ນ້ອງ. ຈັກແຕ່ບໍ່ຮູ້ວ່າ ໂອ້ ຈັກແຕ່ບໍ່ຮູ້ FC ອ້າຍບ່າວຕຽງທອງພີ່ນ້ອງເອີຍ ກະເພິ່ນທັກທາຍຄືເກົ່າພີ່ນ້ອງ. ໂອ້ ອໍ ແບບ ຊື້ເລີຍອ້າຍ ຖືກໃຈແລ້ວ ຊື້ເລີຍ. ບໍ່ເຄີຍຕິດຕາມເບິ່ງເລີຍ. ໂອ້ ຕິດຕາມອ້າຍເພິ່ນບໍ່? ຄັນຊັ້ນກໍຢ່າລືມຕິດຕາມພວກນ້ອງນຳເດີ. ບໍ່ເປັນວ່າຊິລົງເທື່ອນີ້ ອັນນັ້ນຄືເຂົາບໍ່ເປັນ. ມີເຮັດບລັອກພ້ອມນີ້ເນາະ ບລັອກເນາະ ເຮັດທາງເນາະ. ເອົາເລີຍນັ້ນແຫຼະ ມັນບໍ່ມີເດ້. ເອົາເລີຍ ເພາະວ່າ ເອົາເລີຍ ເສົານີ້ແຫຼະ FC ເດ້ ຕາມຕະຫຼອດ. ພີ່ນ້ອງເອີຍ ແຜ່ນອ້າຍຕຽງທອງເພິ່ນນີ້ຊິເອົາເສົາໃຫຍ່ສ່ຳປະມານ ຂະໜາດສ່ຳອັນນີ້ພີ່ນ້ອງ ຂະໜາດສ່ຳອັນນີ້ ແຕ່ມັນເບິດແລ້ວເພິ່ນວ່າ ພີ່ນ້ອງເອີຍ ແບບສ່ຳນີ້ນີ້ເບິດແລ້ວເນາະ. ອັນນີ້ເພິ່ນຫາກະເຮັດ ແຕ່ວ່ານີ້ຍັງປຽກຢູ່. ກໍເລີຍໄດ້ເອົາແບບນີ້ພີ່ນ້ອງເອີຍ. ເອົາ ແບບນີ້ກໍເອົາພີ່ນ້ອງ. ໄປ ຈັບຕົວໜ້ອຍ. ຂຶ້ນໄດ້ບໍ່ເຈັບ? ຍັດເຂົ້າກະຕົ້ມຂະໜົມ ຍັດເຂົ້າໄດ້. ຈັບຍັດກະໂດດຖົງເສື້ອ. ຕອນນີ້ກະບ່າວເຈັບ ແລ້ວກະທີມງານກຳລັງຈັດເຄື່ອງຂອງໃໝ່ພີ່ນ້ອງເອີຍ ເພາະວ່າຊິເອົາຕີນເສົານີ້ຍັດໃສ່ລົດເລີຍ. ກໍມີແຕ່ວ່າເຄື່ອງຂອງຕົວນີ້ກໍຊິໄດ້ຍັດໃໝ່ພີ່ນ້ອງ ຈັດຄືນໃໝ່ ໃຫ້ມັນພໍດີສ່ຳຕີນເສົາພີ່ນ້ອງ ເພາະວ່າຊິຍັດຕີນເສົາໃສ່ນີ້ເລີຍ. ຈຳໄດ້ຈັກຂ່າວ. ມັນບໍ່ໄດ້ໜັກປານນັ້ນນະ. ເດີ ຕີນເດີ. ຫົກຕົ້ນພໍດີ ພໍດີງາມ. ຂາສັ້ນ ຂາສັ້ນ. ແລ້ວບໍ່ໃຫ້ປວກຂຶ້ນກໍໄດ້. ໂອ້ຍ ໜັກເດ້ເນາະ. ພີ່ນ້ອງເອີຍ ບໍ່ໜັກເດ້. ບໍ່ໜັກບໍ່? ກໍຖືວ່າບ່າວເຈັບຈັດການຢູ່ເທິງແລ້ວພີ່ນ້ອງ. ໂອເຄ ເຂົ້າໃຈ. ລຽບຮ້ອຍພີ່ນ້ອງເອີຍ. ດຽວຫົກຕົ້ນພີ່ນ້ອງເອີຍ. ນີ້ຫົກຕົ້ນພີ່ນ້ອງ. ແລ້ວກະລືມແຈ້ງພີ່ນ້ອງເນາະ ພໍ່ໆແມ່ໆເອີຍ ແລ້ວກະລືມແຈ້ງອັນນັ້ນ ກໍຄືຕອນນີ້ບ່າວຕູນກໍໄດ້ຊື້ໄມມາໃສ່ແລ້ວເດີ. ອັນນີ້ກໍໄດ້ລອງຄລິບແລກເລີຍພີ່ນ້ອງ. ສຽງເປັນຈັ່ງໃດກໍຢ່າລືມຄອມເມັນໃນຄອມເມັນນີ້ເດີພີ່ນ້ອງເອີຍ. ການເວົ້າການຈາອາດຈະບໍ່ສະສານ ບໍ່ຈະບໍ່ແຈ້ງ ພີ່ນ້ອງກໍຂໍໂທດຂໍອະໄພຫຼາຍໆເນາະ. ກໍຕອນນີ້ກຳລັງສຶກສາຢູ່ ກໍມານຳອ້າຍບ່າວຕຽງທອງ ເພິ່ນກໍໄດ້ແນະນຳ ເພິ່ນກໍໄດ້ແນະນຳໃຫ້ເຮົາມາຕະຫຼອດວ່າ ການເວົ້າການຈາ ການວາງຕົວເປັນຈັ່ງຊີ້ຈັ່ງຊັ້ນ ພີ່ນ້ອງເອີຍ. ຂາຍເປັນເງິນບາດຢູ່ 250 250 ເປັນເງິນກີບມາເທົ່າໃດ? ຮະ? ບໍ່ແລ້ວ 50 56 56 30 170,000 170,000 ຕົວໜຶ່ງ 170,000. ຕອນນີ້ບ່າວຕຽງທອງກັບເພິ່ນກຳລັງຊິຈ່າຍຄ່າຕີນເສົາຢູ່ພີ່ນ້ອງ. ຈ່າຍລຽບຮ້ອຍແລ້ວ. ໂອ້ຍ ຈ່າຍລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ເທົ່າໃດລະ? ທັງເບິດເທົ່າໃດ? 420,000 ບໍ່? ພີ່ນ້ອງເອີຍ ຫົກຕົ້ນ 420,000 ພີ່ນ້ອງ. ໃສ່ເລາະໂລດເດ້ນີ້ ນີ້ ນີ້. ເປັນ FC ອ້າຍເພິ່ນ. ສີແດງເບິດນະ. ເອົາສີແດງ ມີແຕ່ສີຂາວກັບສີດຳ. ສີຂາວສີດຳ. ສີຫຍັງກໍໄດ້ເນາະ. ເອົາໄດ້ບໍ່? ນີ້ແບບຂອງຂ້ອຍ ນີ້ແບບນີ້ແຫຼະ ເອົາເລີຍ ນີ້ ເສື້ອອ້າຍບ່າວຕຽງທອງ ພີ່ນ້ອງເອີຍ. ຜູ້ນ້ອຍໝູ່ກໍຢາກໄດ້ແລ້ວ ເຫັນເພິ່ນໃສ່ ຕອນນີ້ອ້າຍຕຽງທອງເພິ່ນກຳລັງເອົາເສື້ອຢູ່ພີ່ນ້ອງ ເພາະວ່າມີ FC ເພິ່ນທັກທາຍຫັ້ນ ອ້າຍຕຽງທອງກໍເລີຍຈັດໃຫ້ ເອົາເສື້ອໃຫ້ເລີຍພີ່ນ້ອງ. ໂອ້ ກ້ອງເຮົາບໍ່ຢາກແຈ້ງປານໃດ. ພີ່ນ້ອງເອີຍ FC ອ້າຍບ່າວຕຽງທອງເພິ່ນຂໍຖ່າຍຮູບນຳພີ່ນ້ອງ. ໂອເຄ ເອື້ອຍໄດ້ບໍ່ເຂົ້ານຳບໍ່? ອ້າຍເອົາແຕ່ໂຕລະ 150,000 ກໍພໍ ເອົາແຕ່ທຶນກໍພໍດອກ ບໍ່ເປັນຫຍັງ. ໂອເຄ. ຂອບໃຈຄືກັນ. ເອົາ ໂອເຄທຸກຄົນ ດຽວເຮົາຈະໄດ້ເດີນທາງຕໍ່ພີ່ນ້ອງເອີຍ ແລ້ວໄປເຈີກັນຢູ່ບ້ານອາລີງເລີຍພີ່ນ້ອງ. ເອົາໄປ. ອ້າວ ທຸກຄົນ ຕອນນີ້ເຮົາແລ້ວກະທີມງານເດີນທາງມາຮອດບ້ານອາລີງຮຽບຮ້ອຍແລ້ວພີ່ນ້ອງເອີຍ. ກະມີແຕ່ວ່າຊິລົງໄປເລີຍ ແລ້ວກະຄລິບນີ້ກະຊິຈົບລົງຢູ່ບ່ອນນີ້ເລີຍເດີພີ່ນ້ອງເດີ. ມີແຕ່ວ່າຄລິບຕໍ່ໄປ ເຮົາ ແລະ ທີມງານເຮັດຫຍັງກະຢ່າລືມຕິດຕາມ ໂດຍ ກະຢ່າລືມຕິດຕາມເບິ່ງຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ກະຊິຈົບລົງຢູ່ບ່ອນນີ້ເລີຍ. ເອົາເນາະ ຂໍຂອບໃຈ.